ລີໝູ ແລ້ວກໍບຶດບາດບຶດບາດຢູ່ລຸ່ມ ກໍພໍຢູ່ລຸ່ມ. ໂອ້ ເຂົ້າມາມັນໄດ້ກິນກ່ອນ ມານັ່ງສູງນະຍັງໄດ້ກິນເສີຍ. ໂອ້ ມາ ມາ ໄລ່ ໄລ່ ເກີບ ເກີບ ເອົາ ເອົາ ເກີບ ເກີບ ເອົາ ເອົາ ເອົາເກີບ ເອົາໄປກ່ອນ ເອົາໄລ່ ເອົາທອງເຫຼືອງ ເອົາການ ເອົາລຳ. ກາບທັກທາຍສະບາຍດີທຸກຄົນ ສະບາຍດີຕອນຄ່ຳໆນະ. ກໍຄືມື້ນີ້ເຮົາກະ ຫຼັງຈາກເຮົາພັກຜ່ອນ ເຮົາກະຊິອອກໄປຫານັ່ງຕົ້ນໝາກໄມ້ກ່ອນທຸກຄົນເອີຍ. ແຕ່ວ່າຕົ້ນໝາກໄມ້ນີ້ເຮົາກະຍັງບໍ່ທັນເຫັນທຸກຄົນ ເຮົາຊິໃຫ້ພານໃຫຍ່ນະພາໄປເນາະ ວ່າເພິ່ນເຫັນຕົ້ນໝາກໄມ້ໄວ້ ຈັກເພິ່ນເຫັນ ຈັກວ່າມັນຊິເປັນໄດ້ບໍ່ ໝາກໄມ້ກໍດີ ເຮົາກໍຍັງຄາດຄິດບໍ່ທັນໄດ້ເນາະທຸກຄົນ. ພຸ້ນແຫຼະ ໄປຫາກວດເບິ່ງນຳກັນ. ໂອ້ ຖຽງພໍ່ໃຫຍ່ກະເຊົາ ເພິ່ນເຮັດໃໝ່ແລ້ວທຸກຄົນເອີຍ. ນີ້ ຖືວ່າເພິ່ນປູນີ້ຄັກນີ້ ໂອ້ ແຕ່ເພິ່ນບໍ່ທັນມຸງທຸກຄົນ ແຕ່ວ່າສັງກະສີຫັ້ນບ່າວຮຽງຊື້ໃຫ້ແລ້ວທຸກຄົນເນາະ 20 ປາຍແຜ່ນນະ ແຕ່ວ່າເພິ່ນຍັງບໍ່ທັນເອົາຂຶ້ນມາມຸງທຸກຄົນ. ນີ້ ຄືວ່າເພິ່ນເຮັດໃຫຍ່ເຕີບນີ້ ກະສ່ຳສູສີກັນກັບຖຽງເຮົາຢູ່ນີ້ແຫຼະ ຢູ່ຂ້າງໆກັນນີ້ ຖຽງເຮົາ. ໂອ້ ເອົາ ຖືວ່າບາງທີເຮົາກໍຊິໄດ້ມາຊົນມາໝູນນຳເພິ່ນຄືກັນຫັ້ນແຫຼະທຸກຄົນ ຖ້າວ່າຖຽງເຮົາເຕັມເນາະ. ນີ້ ຂອງເພິ່ນນີ້ກໍຄືຊິບໍ່ເຕັມງ່າຍດອກພຸ້ນ ເພິ່ນເຮັດຄັກເດ້ທຸກຄົນ. ຖືວ່າຝົນຕົກຝົນຫຍັງນີ້ ມັນກະຈະໄຫຼເລັວນະ ເພາະວ່າມັນຊັນນີ້ ຖືວ່າມັນບໍ່ສາດບໍ່ຫຍັງ. ຄືເຮົາໄປມື້ນີ້ກະໄປກັບພານໃຫຍ່ສອງຄົນ ສ່ວນພານຮຽງເພິ່ນໄປແລ້ວ ຈັກເພິ່ນໄປທາງໃດຜູ້ດຽວເພິ່ນ. ເພິ່ນວ່າຄືນສຸດທ້າຍ ຫຼືວ່າມື້ສຸດທ້າຍວ່າຊັ້ນຊະ ມື້ອື່ນກໍຊິກັບແຫຼະ. ເພິ່ນກໍບຸກ ເພິ່ນຢາກໄດ້ເພີ່ມອີກເນາະ. ສ່ວນນາຍພານກັບພານໃຫຍ່ນີ້ບຸກຄືກັນ ຢາກໄດ້ສົດໆເມືອນະ. ສ່ວນພານມອງເພິ່ນກໍຊິໄປອີກທີໜຶ່ງ. ແມ່ທັບກຸ້ງເພິ່ນກໍຍັງບໍ່ທັນຮູ້ເນາະ ເພິ່ນວ່າເພິ່ນເມື່ອຍແຮງ ບາງທີເພິ່ນກໍພັກຜ່ອນ ໜຶ່ງມາເພິ່ນກໍບໍ່ຈັກຫົນທາງທຸກຄົນ ເພາະວ່າເພິ່ນກຳລັງເດີນສາຍວ່າຊັ້ນຊະ. ບໍ່ຄືນາຍພານກັບພານໃຫຍ່ນີ້ ເດີນສາຍມາຫຼາຍປີແລ້ວ ການລ່າການຫຍັງນີ້ ຖືວ່າປ່າເຂດນີ້ກະພໍຮູ້ຈັກແດ່ ນາຍພານນີ້. ສ່ວນພານໃຫຍ່ກັບພານຮຽງຫັ້ນ ໂອ້ຍ ຈື່ທຸກຕົ້ນໄມ້ແຖວນີ້ ເຂດນີ້. ຕອນນີ້ເຮົາກໍແຍກກັບພານໃຫຍ່ນະທຸກຄົນ ເລາະຫາຕົ້ນໝາກປາງບໍ່ເຫັນນະ ບໍ່ພໍ້ເນາະ. ເຫັນຢູ່ຕົ້ນມັນ ແຕ່ວ່າມັນບໍ່ເປັນໝາກທຸກຄົນ ເຮົາກໍເລີຍແຍກທາງກັນ ເພິ່ນກໍໄປຫາຂອງເພິ່ນ. ສ່ວນນາຍພານນີ້ກໍເລາະຫາ ຖ້າບໍ່ພໍ້ກໍກັບຖຽງນານ້ອຍເຮົາຄືເກົ່າ. ຖືວ່າເຮົາມາຄ່ຳໂພດທຸກຄົນເອີຍ ເພາະວ່າເຮົາມາຄ່ຳຫັ້ນ ເຮົາເຮັດນັ້ນແຫຼະ ຊຳແຫຼະເນື້ອເຮົາ ເຝີສອງໂຕ ເພື່ອຊິແລ້ວກໍພໍດີຈົນບ່າຍ 3 ໂມງ ພັກຜ່ອນໄປຊົ່ວໂມງສອງຊົ່ວໂມງ ຕື່ນຂຶ້ນມາກໍຄ່ຳແລ້ວທຸກຄົນ. ຕອນນີ້ກໍຄ່ຳແຮງແລ້ວທຸກຄົນ ຍ່າງໄປເບິ່ງໜອງນ້ຳກ່ອນ. ນີ້ແຫຼະ ບ່ອນໃກ້ໆທັບເຮົານີ້ ເຮົາຊິໄປພົກໂຕຫີນ ຫຼືວ່າໂຕຮອນເນາະ ຖ້າວ່າມັນເຂົ້າ. ເລາະຈົນເມື່ອຍ ບໍ່ພໍ້ຕົ້ນໄມ້ເລີຍ. ພໍ້ກໍມີແຕ່ຕົ້ນບໍ່ເປັນໝາກທຸກຄົນເອີຍ ໝາກປາງກໍດີ. ມື້ນີ້ກໍເປັນມື້ຜິດພາດ ຫາຕົ້ນໄມ້ບໍ່ເຫັນ ຫຼືວ່າຫາບ່ອນມັນເລາະກິນ ຫຼືວ່າມັນທ່ຽວເນາະ ບໍ່ເຫັນ. ມື້ນີ້ຖືວ່າຜິດພາດທຸກຄົນເອີຍ. ໂອ້ຍ ວ່າຊິເອົາຄັກໆຄືນສຸດທ້າຍນະມື້ນີ້ ຖືວ່າບໍ່ພໍ້ບ່ອນມັນກິນ ບ່ອນມັນທ່ຽວວ່າຊັ້ນຊະ. ເຮົາກໍຊິກັບຖຽງເຮົາຄືເກົ່າບັດນີ້ທຸກຄົນ. ພຸ້ນແຫຼະ ເຮົາຊິໄປສຸມຟືນສຸມໄຟ ຍ່າງເນື້ອເຮົາຫັ້ນແຫຼະ ທີ່ເຮົາໄລ່ຕອນກາງເວັນ ຫຼືວ່າຫວ່າງເຊົ້າເນາະ. ຕອນນີ້ເຮົາກໍມາຮອດຖຽງແລ້ວທຸກຄົນເອີຍ. ພານມອງເພິ່ນອອກໄປແລ້ວ ພຸ້ນແຫຼະ ເພິ່ນວ່າຊິໄປນັ່ງຕົ້ນໝາກປາງ ທາງຂຶ້ນອາເລົານະ. ສ່ວນນາຍພານເອງກໍຊິມານີ້ແຫຼະ ມາຫາສຸມຟືນສຸມໄຟໃສ່ເນື້ອເຮົານີ້ແຫຼະທຸກຄົນເນາະ. ນີ້ ມາຮອດກໍປີ້ງພຸງໝູກິນເລີຍທຸກຄົນ. ນີ້ ຫິວເຂົ້າແຮງ ຫິວເຂົ້າຍ້ອນເມື່ອຍຍ່າງ ຍ່າງເມື່ອຍທຸກຄົນ. ຫາຕົ້ນໄມ້ກໍບໍ່ເຫັນ ເຫັນຢູ່ຕົ້ນມັນ ແຕ່ວ່າມັນບໍ່ມີໝາກ. ສ່ວນຊີ້ນເຮົານີ້ກໍ ໂອ້ຍ ເລີ່ມຊິໄດ້ທີ່ແລ້ວໃດ໋ນີ້ທຸກຄົນເອີຍ. ນີ້ ຖືວ່າ 300 ປາຍນະ ນີ້ ເກືອບເຂົ້າ 400 ພຸ້ນແຫຼະ. ຖືວ່າໝູມັນກໍໃຫຍ່ເຕີບເນາະ ສອງໂຕ ສອງໂຕນີ້ກໍປະມານ150 ໂລນີ້. ລົມຄວັນ ຫຼືວ່າຍ່າງແຫ້ງ ເມືອແລ້ວກໍເຮົາກໍຊົ່ວກິນ ຫຼືວ່າແຊ່ນ້ຳມາອ່ອມມາແກງນີ້ກໍໄດ້ທຸກຄົນ. ເອົາ ໄດ້ທີ່ແລ້ວ ມາແມ່ທັບມາ ໃນການຫາກິນນະ. ໂອ້ຍ ນີ້ແມ່ທັບຫິວເຂົ້າ. ປຸງໝູ ຫັ້ນອີ່ຫຼີປຸງມັນ ເສຍດາຍແຕ່ເຮົາປາໃຫ້ມັນມີກິ່ນກ່ອນ. ຄັນມາທ່ຽງມັນກໍຕ້ອງກິນເຂົ້າໂລດ ຄັນໄປປ່າຫັ້ນໄຄແດ່ ຢາກກໍອົດເອົາ. ເຮັດຕອນໃຫຍ່ໆ ໃຫຍ່ໆ ຄຳຕາຕີໂລດ. ວ່າຊິຍ້າຍເມືອປ່າເດ້ ຖ້າເຮົາໜຶ້ງແລ້ວມາຕົ້ມນີ້ ມັນຈະຫຍ້ຳປຸດໆເລີຍນະ ມັນກໍເປັນຄືຊີ້ນນີ້. ປີ້ງພຸງໝູ ປີ້ງເຄິ່ງໜຶ່ງນະ ແຕ່ວ່າພຸງມັນນີ້ກໍໃຫຍ່ຂະໜາດທຸກຄົນເອີຍ. ໃຫຍ່ກວ່າໂຕຂອງສອງ. ແມ່ນ. ໃຫຍ່ກວ່າຂອງພັນ. ມາ ມາ ທຸກຄົນ ກິນເຂົ້ານຳກັນອີກທີໜຶ່ງ. ຕ້ອງໄດ້ມາ ກິນເຂົ້າແລງຈັກໜ້ອຍ. ໂອ້ ປີ້ງພຸງມັນຄັກຂະໜາດ ເບິ່ງຊິມກ່ອນ. ນັ່ງໃສ່ບັດຄັກກ່ອນ. ເອົາມາທອງເຫຼືອງ ຍັງຫອມກະທຽມຢູ່ເນາະ. ເອີ ທອງເຫຼືອງ. ເດີ ທອງເຫຼືອງ ໄດ້ຟືນຫຼາຍດີໆ ຄັກໆ. ໂອ້ ແຫ້ງເບິດຈະໄດ້ບາດນີ້. ຕົວຫົວມັນນະ ໃສ່ມັນໄດ້ຫົວ. ຈິກອັນນີ້ບໍ່ຄ່ອຍຈື່ຄືຈິກປາເດ້ ປາຍັງວ່າພິນອັນທ້ອງມັນຂຶ້ນກູເນາະ. ນີ້ຈັກຕົວໃດ ຈັກຕົວໃດ ລືມໜ້າລືມຫຼັງເລີຍນີ້. ໄດ້ຂອງກິນມາຕ້ອງຄຸ້ມ ບໍ່ໃຫ້ມັນເນົ່າມັນເສຍ ເພື່ອເຮົາຊິຫາໄດ້ຕົວໜຶ່ງນີ້ ໂອ້ຍ ລຳບາກອີ່ຫຼີ ຄືນາຍພານໄປມື້ນີ້ແຫຼະ ຫາຕົ້ນໄມ້ກໍບໍ່ເຫັນ ໝູນປ່າໝູນດົງ ເປັນແບບຄົນເຮົາເນາະ ຄົນເຮົານີ້ ເດັກນ້ອຍກໍເອົາຜົວເອົາເມຍນີ້. ໝູປ່ານີ້ເຂົາວ່າໝາກຄອກໃຫຍ່ນີ້ ສ່ວນຫຼາຍບໍ່ໄດ້ເຊີນໃດ ໂຕໄປເປັນໝູ່ ເປັນໝູ່ມັນໄດ້ເຊີນກັນດີ. ເຜີໆແດ່ ແຕ່ຄອກໃຫຍ່. ໂອ້ຍ ຢ້ານແຕ່ຕົວຮ້ອນນີ້ແຫຼະຊິເນົ່າ. ຈັດໄຟໃສ່ມັນຫຼາຍໆ. ເອີ ໂອ້ ຕຳຫະ. ສຸມໃສ່ສີແຈ້ເລີຍທຸກຄົນ. ແຕ່ວ່າອີກຈັກຊົ່ວໂມງ ຫຼືວ່າ 2 ຊົ່ວໂມງ ເຮົາກໍຈະມາພິກມັນອີກນະ ເພາະວ່າກະດູກມັນນີ້ ມັນຢາກມີກິ່ນນະທຸກຄົນເອີຍເນາະ. ລົດກະຮົ່ວທຸກຄົນເອີຍ ສູບເບິ່ງກ່ອນ ຈັກຊິຊຶມຊື່ໆ ຫຼືວ່າມັນຮົ່ວໂລດ ຫຼືວ່າຊິຊຶມນຳສຸປັບເນາະ. ຫຼືວ່າສູບບໍ່ໄດ້ທຸກຄົນເອີຍ ສົງໄສເຫງົາສຸປັບມັນຂາດນະ ເຮົາສູບແລ້ວລົມມັນອອກຫວ່າງ ນີ້ ອອກຫວ່າງ. ຈັ່ງໃດ? ສອງໂຕເຂົາຂຶ້ນ ຢູ່ໃສ? ໃຊ່ກະຕິກ ເຈົ້າພໍ້ບໍ່ກວາງ? ພໍ້. ຂ້ອຍເລາະໄປຮອດພູມັນພຸ້ນ ຫາໝາກໄມ້ບໍ່ມີ ບໍ່ມີ. ບັດນີ້ ໂອ້ ໂພດອີ່ຫຼີໝູ ເຈົ້າກໍບຸນບານບຸນບານຢູ່ລຸ່ມ ກໍພໍຢູ່ລຸ່ມ. ໂອ້ ເຂົ້າມາມັນໄດ້ກິນກ່ອນ ມານັ່ງສູງນີ້ຍັງໄດ້ກິນເສີຍ. ໂອ້ ມັນອືດ ອືດໄປເລີຍບັດນີ້ ແລ້ວ ຫຼາຍບໍ່ຕົ້ນໝາກປາງ? ຕົ້ນໝາກປາງເຫັນໂຕດຽວຫັ້ນ ອາດຊິມີອີກໂຕໜຶ່ງ ເພາະວ່າມີໂຕໜຶ່ງຫັ້ນ ກໍຊິວ່າມັນມີຫັ້ນ ໄດ້ຍິນລະຫັດມັນວົນແຕ່ແຖວນະ. ໂອ້ ມັນມີຢູ່ 3-4 ຊົ່ວໂມງ ຢູ່ແຕ່ໝ່ອງເກົ່າ ສະແດງວ່າມັນກິນໝາກໄມ້. ແມ່ນໆ ພານໃຫຍ່ເພິ່ນກໍມາແລ້ວທຸກຄົນເອີຍເນາະ. ເພິ່ນກໍບໍ່ໝານຫຍັງ ແຕ່ວ່າເພິ່ນນັ່ງຕົ້ນໝາກປາງ ມັນກໍເຂົ້າຢູ່ສອງໂຕເພິ່ນວ່າ ແຕ່ວ່າມັນໄດ້ກິນເພິ່ນກ່ອນເນາະ. ຍັງດຸ້ນພານຮຽງຜູ້ດຽວບັດນີ້ ພານຮຽງວ່າ ພານໃຫຍ່ວ່າໄດ້ຍິນສຽງກະບັງພານຮຽງບາດໜຶ່ງນະ ບໍ່ຮູ້ວ່າເພິ່ນຊິທັບອີ່ຫຍັງເນາະ. ເອົາ ລໍລຸ້ນກັນທຸກຄົນ. ພານຮຽງເພິ່ນກໍມາແລ້ວທຸກຄົນເອີຍ ເພິ່ນກໍບໍ່ໝານຫຍັງເນາະ. ນີ້ ພຸ້ນ ເພິ່ນຢູ່ໃນພຸ້ນ ຖືວ່າອັນນີ້ເຮົານີ້ກໍແຫ້ງເບິດແຫຼະ ມີແຕ່ເຮົາຊິເອົາອອກມາມັດເປັນຈິກເປັນຈິກນະ ບັດນີ້ມັນຈັ່ງປັ່ນກັນງ່າຍທຸກຄົນ. ເຮົາກໍຊິເອົາກັບເຂົ້າກັບນ້ຳໄປເຮັດກິນກ່ອນທຸກຄົນ ກໍຄືເຄື່ອງໃນທີ່ເຮົາຕົ້ມມື້ວານນີ້ແຫຼະ ປອດມັນແດ່ ແລ້ວກໍພຸງມັນແດ່ທຸກຄົນ ພຸງມັນ ໄສ້ມັນ ໂອ້ ຕົ້ມພຸງນີ້ເບິດເທົ່ານັ້ນ. ຕົ້ມອີກບໍ່? ຕົ້ມກະເພາະ ຕົ້ມຫຼາຍໃດ ກິນບໍ່ເບິດ. ປອດເດ້ ນາຍພານປອດ ນີ້ເດ້ປອດ ໃສ່ຫຼາຍໆແດ່ປອດ ກິນແນວມັກເດ້. ໂອ້ ມັກ ຄືນ ໄປກິນ ມານີ້ໜັກແຮງເລີຍ ກໍແມ່ນ. ໂທກັນວ່າ ວ່າແຕ່ລາວຊິລືມຖິ່ນບໍ່ລືມເນາະ. ເປັນແນວໃດ? ນ້ຳ ນ້ຳເນາະ ຂໍຫັ້ນແລ້ວໂລດ ຂໍຫັ້ນ ຄັນຮ້ອນເໝັນນີ້ ຄັນຖືກິນແລ້ວໂລດ. ເອົ້າ ຖືວ່າເຕັມທີ່ເລີຍ ໂອ້ ຫຼາຍ. ເລື່ອງຕົ້ມນີ້ໃສ່ເກືອໄດ້ຫຼາຍເຕີບເດ້ນີ້ ໃສ່ເບິດຖົງນີ້ໂລດ ໃຜກິນບໍ່ໄດ້ກໍຊ່າງ ແປ້ງນົວກໍໃສ່ເບິດຖົງນີ້. ນີ້ ໄດ້ທີ່ແລ້ວ ນ້ຳປາໃສ່ຈັກໜ່ອຍ ເພາະມັນຫອມ ເກັບໃສ່ ເກັບໃສ່ ນີ້ເຕັມໝໍ້ ເອົາ ລໍໃຫ້ມັນສຸກທຸກຄົນ ຕົ້ມເຮົາໄດ້ທີ່ແລ້ວທຸກຄົນເອີຍ ປ່ອຍແຈ່ວກ່ອນ ປ່ອຍມັນເບິດໃນຂວດນີ້ເດີ ແຈ່ວ ນ້ຳແດກໃສ່ນ້ຳປາລົງໄປ ເອົາໃຜແດ່ ປາແດກລົງໄປໃສ່ ແລ້ວເຮົາກໍເອົານ້ຳຕົ້ມໃສ່ອີກນະ. ມື້ໜ້າໄປນັ່ງອີກກໍໄດ້ທັບໝິ່ນມາຄືເກົ່າ. ທຳອະໄລກິນນາຍພານ? ໝິ່ນສອງໂຕ ລາບນົກ. ໂອ້ ທ່ານຮຽງເພິ່ນລາບນົກ ນົກຜາສະໂບງ ນົກເດືອງ ລາບນົກ ຫຼືວ່າແຈ່ວນົກນັ້ນແຫຼະ. ໝາກເກາະ ຫອມບໍ່ຫອມ? ດີແທ້ໃດ. ໂອ້ຍຕາຍ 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 ຮ້ອນ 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 ຮ້ອນ. ກອງທັບຕ້ອງເດີນດ້ວຍທ້ອງ. ກິນເຂົ້າແລ້ວ ຫິວເຂົ້າແຮງເນາະ ກິນເຂົ້າແລ້ວຈັ່ງວ່າກັນ. ກິນເຂົ້າແລ້ວກໍເມືອແລ້ວເນາະ. ໂອ້ຍ ເມືອກໍຊິຮອດດຽວຢູ່ດອກ ລົດເຂົາ ຍົກລໍ້ຂຶ້ນໂລດ ຈັກຊິໄປຕາຍຢູ່ໃສ. ຂີ່ມາມື້ນັ້ນກໍພໍປະກັນກັບລົດໄຖ. ແຕະຕ້ອງ ເອົາ ເອົາແຈ່ວໄວ້ທາງກາງ ມັນຈັ່ງເຖິງກັນ. ມາ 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 ທຸກຄົນ ກິນເຂົ້ານຳກັນ. ນີ້ແຫຼະ ກັບເຂົ້າເຊົ້າເຮົາ ຕົ້ມເຄື່ອງໃນໝູນະ ແລ້ວກໍພານຮຽງເພິ່ນກ້ອຍນົກ ນົກເຫຼືອງນະທຸກຄົນ. ໂອ້ ເຂົ້ານີ້ມັນຄັກວ່ະ ແຊບແນວນີ້ມັນມັນ. ເອົາໄປສຸກບໍ່ ມັນຈຶ່ງມັນ. ຫາດຫວດໜ້ອຍໜຶ່ງ ເພາະວ່າຫວດເຮົາໃຫຍ່ເດ້ ໃຫຍ່ກວ່າໝໍ້ໜຶ້ງເນາະ. ເປັນນຳແມ່ທັບກຸ້ງນະ ອ້າຍໜຶ້ງເຂົ້າຈົນແລ້ວ ເພິ່ນຕື່ນມາ ເພາະວ່າເພິ່ນໜຶ້ງເຂົ້າ. ແລ້ວແຕ່ໂຕນີ້ ເຮົາບໍ່ວ່າກັນ ແລ້ວແຕ່ມັກ. ເອົາເປັນຜົນງານຂອງເພິ່ນເລີຍບໍ່? ໂອ້ຍ ໝໍນີ້ເຂົາອີ່ມເບິດແລ້ວ ທີມງານອີ່ມເບິດແລ້ວ ຍັງແຕ່ເພິ່ນຜູ້ດຽວ. ໂອ້ ກິນໂພດກິນເຫຼືອດຶກ. ເອົາຄົນກິນເກັ່ງເນາະ. ມາ ນີ້ມັນເຫຼືອນີ້ ເອົາໃຫ້ນ້ອງໝາກິນ. ມາ ມາ ໄລ່ ໄລ່ ເກີບ ເກີບ ເອົາ ເອົາ ເກີບ ເກີບ ເອົາ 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 ທອງເຫຼືອງ ນີ້ ເອົາ ໄລ່ ເອົາ ເກີບ ໃຜຊິເມື່ອຍດີກວ່າກັນ. ເອົາ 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 ນັກລ່າໃໝ່. ໂອ້ຍ ຍັງອີກຫຸ້ຍ ເອົາ ຫຸ້ຍ ໂອ້ຍ ນາງຫຸ້ຍບໍ່ໄດ້ຈັກດີ. ເອົາ ນີ້ ເອົາ ເກີບ ບັກເກີບອັນຕະລາຍເດ້ ບວກຮອດກັບບັກຫຼ້າອີກພຸ້ນ. ຄືວ່າຖ້າເປັນຄົນນີ້ກໍເປັນນັກເລງໂລດນະ ໄປວັດນີ້ມັນຄຸມເບິດບັກເກີບ. ຄຸມເບິດບໍ່? ເອົາ ເກີບ ເບິ່ງ ປັ້ນເຂົ້າກ່ອນ ກິນຂອງກິນແລ້ວ ກິນເຂົ້ານຳດັງ ເຈັດໂຕ ເຈັດປັ້ນ. ນີ້ ສອງ ສີ່ ຫ້າ ຫົກ ເຈັດ ເອົາ ມາ ມາ ບາດນີ້ ສູ ເອົາ ເກີບ ເອົາໄປກ່ອນ ເອົາ ໄລ່ ເອົາ ທອງເຫຼືອງ ເອົາ ການ ເອົາ ລຳ ເອົາ ໂຕມືໃໝ່ນີ້ ໃສ່ອີຫຸ້ຍ ເອົາ ຫຸ້ຍ ເອົາ ເອົາ ຄືວ່າກິນກັບເຂົ້າ ກິນອາຫານແລ້ວ ຈັ່ງມາເອົາເຂົ້າຕໍ່ ເຂົ້ານຳດັງ.